ຂາຍອົກຊີເຈນ. ກ່ອນອື່ນເຮົາກໍມາສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ຫຍັງ ຢູ່ບ້ານໃດ ຈັກປີ ມານຳໂຮງໝໍຈັກມື້ແລ້ວ. ແລ້ວກໍມາສຶກສາ ແລ້ວກໍມາທັກທາຍຄົນເຈັບ. ສະບາຍດີພໍ່ ພໍ່ຊື່ຫຍັງເດ ຢູ່ບ້ານໃດ ຢູ່ເມືອງໃດ? ໂດຍ ລູກຊື່ທະນຸລັດ ພໍດີລູກຈະມາໃຫ້ອົກຊີເຈນພໍ່ເດີ ເນື່ອງຈາກວ່າພໍ່ຂາດອົກຊີເຈນ ແລະ ກະແສເລືອດຕ່ຳ. ທັງນີ້ພ້ອມທັງປະເມີນຄົນເຈັບວ່າມີອາການຈອກດຶງຂອງຫົວເອິກບໍ່ ປາຍມືປາຍຕີນກຳແຫຼະບໍ່ ພ້ອມທັງຈັບແຊັດຄົນເຈັບເນາະ ຖ້າວ່າຕ່ຳກວ່າ 85 ແມ່ນໃຫ້ອົກຊີເຈນ. ແລ້ວກໍມາກຽມອຸປະກອນ. ກວດສອບໄປຊື່ ເຂົ້າມາ ຜ່ານເຂົ້ານີ້ ກໍມາຈັດສະພາບແວດລ້ອມ ເປີດຜ້າກ້າງ ເປີດພັດລົມເນາະ ເປີດໄຟໃຫ້ມີສະຫວ່າງພຽງພໍ ບາງຄັ້ງຈັດທ່ານອນໃຫ້ຄົນເຈັບ ນອນຫົວສູງ 30 ອົງສາ. ໃສ່ນ້ຳ ໃສ່ນ້ຳ ເຮົາຈະໃສ່ປະມານ 1 ຊ້ອນຊາຂອງເຮົາ. ກວດສອບຮ່າງກາຍວ່າ ວັນທີເດືອນປີຜະລິດ ວັນທີເດືອນປີໝົດອາຍຸ. 2020. ຂໍອະນຸຍາດເດີ ຂໍເດີ. ເຂົ້າມາປັບງານ. ແລ້ວເດີພໍ່ເດີ ມີແຕ່ວ່າບໍ່ໃຫ້ພໍ່ຖອດສາຍເອງນະ ບໍ່ໃຫ້ພໍ່ ຫຼືວ່າຍາດຕິພີ່ນ້ອງຫຼິ້ນໂທລະສັບ ໄຕ້ທູບໄຕ້ທຽນເນາະ ໃກ້ກັບເຕົາອົກຊີເນາະ ເພາະວ່າເປັນວັດຖຸວາຍຟາຍເນາະ ເຮັດໃຫ້ລະເບີດໄດ້. ໄວ້ຕະຫຼາດ ຖອດຖົງມື ລ້າງມື ບັນທຶກຂໍ້ມູນຂອງຄົນເຈັບ ຊື່ຄົນເຈັບ ວັນເວລາທີ່ຫາຍ ກ່ອນຫາຍເປັນແນວໃດ ຫຼັງຫາຍເປັນແນວໃດ. ມາຂັ້ນຕອນການຖອດສາຍອົກຊີເຈນ ກ່ອນອື່ນຈະມາສຶກສາຂໍ້ມູນຄົນເຈັບ ຄົນເຈັບຊື່ຫຍັງ ຫ້ອງໃດ ເບີໃດ ຫ້ອງໃດ ຕຽງເບີໃດ. ສະບາຍດີພໍ່ ມື້ນີ້ລູກຈະມາຖອດສາຍອົກຊີເຈນໃຫ້ພໍ່ເດີ ເນື່ອງຈາກວ່າພໍ່ສາມາດຫາຍໃຈເອງໄດ້. ຂໍອະນຸຍາດເດີພໍ່. ເພິ່ນມາໃຫ້ສຸຂະສຶກສາຂອງເຈັບເນາະ ແຕ່ວ່າພໍ່ມີອາການອິດເມື່ອຍ ໃຫ້ພໍ່ໄປເອີ້ນແພດເດີ. ມາຖອດຖົງມື ນີ້ນະ ຂັ້ນຕອນ ບັນທຶກຂໍ້ມູນຄົນເຈັບວ່າ ຄົນເຈັບຊື່ຫຍັງ ການໃຫ້ອົກຊີເຈນ ກ່ອນໃຫ້ອົກຊີເຈນເປັນແນວໃດ ຫຼັງໃຫ້ອົກຊີເຈນເປັນແນວໃດ ແລະ ປະລິມານຂອງການໃຫ້ອົກຊີເຈນເທົ່າໃດ.